ມື້ນີ້ກະຊິມາແນະນຳການປິ່ນປົວພະຍາດໜອງໃນແທ້ ແລະ ໜອງໃນທຽມເນາະ. ຢາທີ່ປິ່ນປົວໜອງໃນແທ້ ແລະ ໜອງໃນທຽມຕ່າງກັນແນວໃດເນາະ? ການປິ່ນປົວການຕິດເຊື້ອຮ່ວມໜອງໃນແທ້ ແລະ ໜອງໃນທຽມເນາະ. ຄືສຳລັບຜູ້ທີ່ເປັນໜອງໃນ ແລະ ບາງຄົນອາດຊິກັງວົນ ແລະ ອາດຊິຄິດຫຼາຍເນາະ. ກໍຄືການໃຊ້ຢາປິ່ນປົວໃນໜອງໃນແທ້ ອັນນີ້ກໍຄືມີຫຍັງແດ່? ສ່ວນຫຼາຍທີ່ເຮົານຳໃຊ້ນີ້ກໍແມ່ນເຊບທີອາໂຊນເນາະ ແລ້ວກໍມີແຕ່ເຊບທີອາໂຊນນີ້ແຫຼະ ແລ້ວກັບອາຊິໂທມິຊິນເນາະ ຫຼື ເຊຟິຊິມເນາະ. ແລະ ສະເປັກຕີໂນມິຊິນ ແລະກະນາມິຊິນເນາະ ໂຕຣບາມິຊິນ ແລະ ຄລໍຣາເຟນິໂກນເນາະ ຕີໂຟນາມິຊິນເນາະ ຊິໂປຣຟລົກຊາຊິນເນາະ. ສຳລັບໜອງໃນແທ້ ໜອງໃນທຽມນີ້ ເຮົາຈະມັກໃຊ້ສ່ວນຫຼາຍກໍມີແຕ່ນີ້ເນາະ ມີແຕ່ເຊບທີອາໂຊນ ມັນຢາທີ່ຫາງ່າຍ ແລ້ວກໍບໍ່ມີຜົນຂ້າງຄຽງຫຼາຍປານໃດເນາະ. ສຳລັບໜອງໃນທຽມ ການໃຊ້ປິ່ນປົວ ຫຼືເອີ້ນວ່າໃນພາສາອັງກິດເອີ້ນວ່າຄລາມີເດຍເນາະ. ຄັນວ່າໜອງໃນແທ້ນີ້ຄືເອີ້ນວ່າໂກໂນເຮຍຫັ້ນແຫຼະ. ສ່ວນຫຼາຍນີ້ ໃນໜອງໃນແທ້ ໃນໜອງໃນທຽມນີ້ແມ່ນໃຊ້ຢາເຊບທີອາໂຊນກັບອາຊິໂທມິຊິນນະສ່ວນຫຼາຍ. ຄັນວ່າເຮົາໃຊ້ທັງສອງຢ່າງກໍດີຄືກັນ ເປັນ ສ່ວນຫຼາຍກໍເປັນຢາສັກຫັ້ນນະເນາະ. ອັນນີ້ອາຊິໂທມິຊິນເປັນຢາກິນເນາະ ແຕ່ວ່າຖ້າຜູ້ໃດຮູ້ສຶກວ່າເປັນນີ້ແມ່ນກິນຢານີ້ອາຊິໂທມິຊິນແລ້ວກໍແລ້ວໂລດ. ແມ່ນເຊົາໂລດເນາະ. ຖ້າບໍ່ເຊົານີ້ແມ່ນສາມາດສັກໄດ້ ຫຼືວ່າໄປຫາໝໍເນາະ. ຢ່າງທີສອງທີ່ເຮົາມັກໃຊ້ ຄລາຣິໂທມິຊິນເນາະ ແລ້ວກະອາຣິໂທມິຊິນກັບໂດຊິຊິລິນເນາະ. ແລ້ວກະສ່ວນຫຼາຍສີແດງໆທີ່ໝາຍໄວ້ນີ້ແມ່ນທີ່ນິຍົມໃຊ້ ແລ້ວກະບໍ່ມີຜົນຂ້າງຄຽງປານໃດເນາະ. ແລ້ວກະເຕຕາຊິລິນ ແລ້ວກະຕີໂນຊິລິນເນາະ. ໝາຍເຫດເນາະ ການປິ່ນປົວໜອງໃນແທ້ອີງໃສ່ກຸ່ມອາການ ແມ່ນໃຫ້ປິ່ນປົວຄວບຄູ່ກັບໜອງໃນທຽມເນາະ. ກໍຄືເຮົາເປັນໜອງໃນແທ້ແລ້ວ ແມ່ນໃຊ້ປິ່ນປົວຄວບຄູ່ກັນເລີຍເນາະ. ຄືໜອງໃນແທ້ເປັນຈັ່ງໃດ ປິ່ນປົວແບບນັ້ນ ແບບດຽວກັນຄືໜອງໃນທຽມເລີຍ ແທ້ກັບທຽມອັນດຽວກັນ. ແຕ່ວ່າທຳອິດນີ້ຄືທຽມກ່ອນຫັ້ນແຫຼະ ທຽມປັບ ປະໄວ້ດົນເປັນຈັ່ງໃດ ກາຍເປັນແທ້ແລ້ວບັດນີ້ ເຊື້ອມັນລາມຫັ້ນເດ້. ສຳລັບຜູ້ໃດທີ່ວ່າມັນເປັນພະຍາດນີ້ ກະສ່ວນຫຼາຍອາດຊິຄິດຫຼາຍເນາະ. ສຳລັບຜູ້ໃດທີ່ຄຽດ ຫຼື ກັງວົນ ກະມີເຈັດສິ່ງມະຫັດສະຈັນຂອງໂລກເນາະ ທີ່ເຮັດໃຫ້ເຮົາຊຶມເສົ້າໄດ້ ຄິດຫຼາຍໄດ້ເນາະ. ບາງຄົນກໍຄິດສັ້ນ ມີຫຍັງແດ່ ມີຫຍັງແດ່ເນາະ ເຈັດມະຫັດສະຈັນຂອງໂລກມີຫຍັງແດ່ເນາະ. ກໍຄື ໜຶ່ງ ກໍຄື ທູຊີເນາະ ກໍຄືເຮົານີ້ໃຫ້ການມອງເຫັນນີ້ ເຂົາວ່າໃຫ້ຮອຍຍິ້ມເນາະ. ສຳລັບຄົນເຈັບທີ່ມາຫາເຮົາ ໃຫ້ເຂົາໃຫ້ຮອຍຍິ້ມ ໃຫ້ຄວາມຮັກ ໃຫ້ຮອຍຍິ້ມເນາະ ໃຫ້ຄວາມສົດໃສ ຢູ່ ເຮົາຢູ່ຕົງໜ້າເຂົາເນາະ ເຂົາມາຫາເຮົາເດ້ ຫຼືວ່າເຮົາເປັນທີ່ເພິ່ງ ເປັນທີ່ຊື່ນຊອບໄດ້ເນາະ ເປັນທີ່ຊື່ນຊົມ ຫາຄວນໃຫ້ຄວາມໃສ່ໃຈເນາະ. ແລະ ກໍຄືເຮົາເປັນເພື່ອນມິດທີ່ດີເນາະ ຕໍ່ເຂົາເນາະ ເວົ້າຈາໄດ້ ແລ້ວກໍໃຫ້ເປັນກັນເອງ ໂອ້ລົມກັນໄດ້ເນາະ. ສຳລັບຜູ້ໃດທີ່ວ່າຄົນເຈັບມາຫາແລ້ວຕຶງຄຽດ ແລ້ວກໍຫາຍໃຈປຶກໆໆ ກໍບໍ່ໄດ້ເນາະ ຕ້ອງໃຫ້ຄວາມແບບເປັນກັນເອງ ບໍ່ຕ້ອງຢ້ານເຂົາເນາະ ເຂົາມາຫາເຮົາເດ້. ແລ້ວເຮົາກໍມອບຄວາມສຸກໃຫ້ກັນແຫຼະເນາະ ມອບຄວາມສຸກກັບຄົນເຈັບ ສ້າງຄວາມສຳພັນ ແລະກໍໃຫ້ຄວາມຮັກເນາະ ໃຫ້ຄວາມຮັກ ໃຫ້ຮອຍຍິ້ມ. ຂໍຂອບໃຈເນາະ ທີ່ວ່າ ທີ່ເບິ່ງຄລິບເນາະ ແຕ່ວ່າຄລິບນີ້ ແຕ່ວ່າເຮົາກໍໄດ້ແນະນຳສະເໜີໄດ້ສ່ຳນີ້ເນາະ ສຳລັບການປິ່ນປົວພະຍາດໜອງໃນເນາະ ຕົວຢ່າງໃນການໃຊ້ປົວໜອງໃນ ແຕ່ວ່າເຮົາຂໍຂອບໃຈ ສາມາດຕິດຕໍ່ໄດ້ ຫຼືວ່ານັ້ນໄດ້ເນາະ ຂໍຂອບໃຈເນາະ.